ທະນາຄານມາລຸຮານເຈແປນລາວ ເປີດຈຸດບໍລິການສິນເຊື່ອລາຍຍ່ອຍແຫ່ງໃໝ່ທີ່ເມືອງປາກຊ່ອງ ເພື່ອສົ່ງເສີມ MSME ແລະ ຂະແໜງກະສິກຳ. ໃນວັນທີ 15 ມິຖຸນາ 2026 ທະນາຄານມາລຸຮານເຈແປນລາວຈຳກັດ ໄດ້ຈັດພິທີເປີດຈຸດບໍລິການສິນເຊື່ອລາຍຍ່ອຍປາກຊ່ອງຢ່າງເປັນທາງການ ທີ່ເມືອງປາກຊ່ອງ ແຂວງຈຳປາສັກ ເພື່ອແນໃສ່ຂະຫຍາຍຕາໜ່າງການບໍລິການ ແລະ ເພີ່ມໂອກາດການເຂົ້າເຖິງແຫຼ່ງທຶນໃຫ້ແກ່ຊຸມຊົນທ້ອງຖິ່ນ, ໂດຍສະເພາະແມ່ນກຸ່ມທຸລະກິດຂະໜາດນ້ອຍ ແລະ ກາງ MSME ແລະ ຊາວກະສິກອນໃນເຂດທົ່ງພຽງບໍລະເວນ. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ທຣອຍ ໂນສຄຣອບ ຮອງຜູ້ອຳນວຍການໃຫຍ່ທະນາຄານມາລຸຮານເຈແປນລາວ, ທ່ານ ວິທະຍາ ໄຊສົງຄາມ ຮອງຫົວໜ້າພະແນກຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ທະນາຄານແຫ່ງ ສປປ ລາວ ສາຂາຈຳປາສັກ, ທ່ານ ປະລິນຍາເອກ ເພັດສາຄອນ ຄໍສີສະຫວັດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ, ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ, ພ້ອມດ້ວຍທ່ານນາງ ສຸພາພອນ ບຸນທະວິສານ ຜູ້ຕາງໜ້າທະນາຄານ, ບັນດາຄູ່ຮ່ວມທຸລະກິດ, ຕົວແທນທາງດ້ານການເງິນ ແລະ ລູກຄ້າເຂົ້າຮ່ວມຢ່າງພ້ອມພຽງ. ທ່ານ ທຣອຍ ໂນສຄຣອບ ຮອງຜູ້ອຳນວຍການໃຫຍ່ທະນາຄານມາລຸຮານເຈແປນລາວ ໄດ້ກ່າວໃນພິທີວ່າ ທະນາຄານມາລຸຮານເຈແປນລາວ ເປັນທະນາຄານແຫ່ງທຳອິດ ແລະ ແຫ່ງດຽວໃນ ສປປ ລາວ ທີ່ມີການລົງທຶນຈາກປະເທດຍີ່ປຸ່ນ, ເຊິ່ງໄດ້ດຳເນີນທຸລະກິດເປັນເວລາກວ່າໜຶ່ງທົດສະວັດ ແລະ ມີເຄືອຂ່າຍທີ່ເຂັ້ມແຂງໃນລະດັບພາກພື້ນ ທັງໃນກຳປູເຈຍ ແລະ ມຽນມາ. ທະນາຄານມີຄວາມພາກພູມໃຈທີ່ເປັນຜູ້ນຳໃນການຫັນປ່ຽນທາງດ້ານດິຈິຕອນ, Digital Banking ແລະ ການຂະຫຍາຍເຄືອຂ່າຍຕົວແທນທະນາຄານ Agency Banking ເພື່ອໃຫ້ບໍລິການທາງດ້ານການເງິນເຂົ້າເຖິງທົ່ວປະເທດ. ນອກຈາກນີ້, ໃນນາມຄູ່ຮ່ວມທຸລະກິດທີ່ໄດ້ຮັບຄວາມໄວ້ວາງໃຈຈາກລັດຖະບານ ສປປ ລາວ, ທະນາຄານໄດ້ຮ່ວມມືກັບກະຊວງອຸດສາຫະກຳ ແລະ ການຄ້າ ແລະ ກອງທຶນສົ່ງເສີມ MSME ເພື່ອສະໜັບສະໜູນການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ໂດຍສຸມໃສ່ຂະແໜງການສຳຄັນ ເປັນຕົ້ນແມ່ນກະສິກຳ, ການລ້ຽງສັດ ແລະ ການທ່ອງທ່ຽວ. ການເປີດຈຸດບໍລິການຢູ່ບ້ານປາກຊ່ອງ ເມືອງປາກຊ່ອງຄັ້ງນີ້ ແມ່ນບາດກ້າວຕໍ່ເນື່ອງອັນສຳຄັນ ຫຼັງຈາກທີ່ທະນາຄານໄດ້ປະສົບຜົນສຳເລັດໃນການເປີດຈຸດບໍລິການສິນເຊື່ອລາຍຍ່ອຍດົງໂດກ ທີ່ເມືອງໄຊທານີ ນະຄອນຫຼວງວຽງຈັນ ເມື່ອວັນທີ 5 ພຶດສະພາ 2026 ທີ່ຜ່ານມາ. ຈຸດບໍລິການແຫ່ງໃໝ່ນີ້ ຈະເນັ້ນໃສ່ການໃຫ້ຄຳປຶກສາ ແລະ ສະໜອງຜະລິດຕະພັນການເງິນສະເພາະທາງ ເຊັ່ນ ສິນເຊື່ອສົ່ງເສີມ MSME ສປປ ລາວ ທີ່ສຸມໃສ່ຊາວກະສິກອນ, ເງິນດ່ວນທັນໃຈ ໄມໂຄຣເຄຣດິດ ແລະ ສິນເຊື່ອສ່ວນບຸກຄົນ ເພື່ອຄວາມສະດວກສະບາຍຂອງລູກຄ້າ. ພ້ອມນີ້, ໃນເດືອນກໍລະກົດ 2026 ທະນາຄານມີແຜນທີ່ຈະເປີດຈຸດບໍລິການສິນເຊື່ອລາຍຍ່ອຍແຫ່ງໃໝ່ຕື່ມອີກ ທີ່ເມືອງທ່າແຂກ ແຂວງຄຳມ່ວນ ເພື່ອຂະຫຍາຍການບໍລິການໃຫ້ກວມລວມໃນຂອບເຂດທົ່ວປະເທດ. ໃນຕອນທ້າຍ, ທ່ານ ທຣອຍ ໂນສຄຣອບ ຍັງໄດ້ສະແດງຄວາມຜູກພັນສ່ວນຕົວຕໍ່ ສປປ ລາວ ທີ່ໄດ້ອາໄສຢູ່ມາເປັນເວລາ 16 ປີ ແລະ ສະແດງຄວາມຮັກແພງຕໍ່ເມືອງປາກຊ່ອງ, ເຊິ່ງເປັນແຫຼ່ງຜະລິດກາເຟທີ່ດີທີ່ສຸດແຫ່ງໜຶ່ງຂອງໂລກ, ພ້ອມທັງຢືນຢັນວ່າທະນາຄານມາລຸຮານເຈແປນລາວ ຈະມຸ່ງໝັ້ນເຮັດວຽກຮ່ວມກັບທຸກພາກສ່ວນ ເພື່ອຂັບເຄື່ອນການເຕີບໂຕທາງເສດຖະກິດທີ່ຍືນຍົງ ແລະ ສ້າງການເຂົ້າເຖິງທາງດ້ານການເງິນຢ່າງທົ່ວເຖິງໃນ ສປປ ລາວ ຕະຫຼອດໄປ.